ໃນຕອນແລງຂອງວັນທີ 24 ມິຖຸນາ 2026 ນີ້ ທີ່ວັດໜອງແສງສຸວັນນານາຄາລາມ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຮັບເງິນປະກອບສ່ວນທຳບຸນເຂົ້າໃນການກໍ່ສ້າງພະຍາສີສັດຕະນາກ ຈາກຄອບຄົວທ່ານ ພົງສະຫວັດ ເສນາພວນ ປະທານກຸ່ມບໍລິສັດພົງຊັບທະວີ ຈຳກັດຜູ້ດຽວ ຈຳນວນ 1 ຕື້ກີບ. ໃຫ້ກຽດກ່າວຮັບເງິນຈຳນວນດັ່ງກ່າວ ໂດຍທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານ ຫຽມ ພົມມະຈັນ ຫົວໜ້າຝ່າຍຄາລະວາດ, ພະອາຈານປະລິນຍາເອກ ພວງປະເສີດ ພູມະວົງ ຫົວໜ້າຝ່າຍສົງ ຄະນະບໍລິຫານງານໂຄງການກໍ່ສ້າງພະຍາສີສັດຕະນາກ. ໂຄງການນີ້ເປັນຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບໍ່ມີຜູ້ໃດໜຶ່ງເປັນເຈົ້າສັດທາຫຼັກສະເພາະ, ແຕ່ເປີດໂອກາດໃຫ້ທຸກໆທ່ານເປັນເຈົ້າສັດທາຮ່ວມກັນ, ເຊິ່ງມີມວນຊົນລາວຢູ່ພາຍໃນ ແລະ ຕ່າງປະເທດ ທີ່ມີສັດທາປະກອບວັດຖຸ ແລະ ປັດໄຈຕາມຄວາມສະດວກຂອງແຕ່ລະທ່ານ. ພາຍຫຼັງທີ່ອົງການພຸດທະສາສະໜາໄດ້ຮັບຮອງເອົາໂຄງການປະຕິສັງຂອນພຸດທະສະຖານວັດວາອັນເກົ່າແກ່ນີ້ແລ້ວ, ອາດຕະມາພ້ອມທັງພໍ່ຂຽມກໍໄດ້ເຊີນນິມົນທັງພາກສ່ວນທີ່ກ່ຽວຂ້ອງໄດ້ເຂົ້າຮ່ວມປະຊຸມ ແລະ ກໍສຶກສາຄົ້ນຄວ້າ ນຳສະເໜີໂຄງສ້າງແຜນພັດທະນາພຸດທະສະຖານໃຫ້ຕິດພັນກັບສັງຄົມວັດທະນະທຳ ອີງຕາມຮ່ອງຮອຍປະຫວັດສາດ. ເນື່ອງຈາກວ່ານະຄອນຫຼວງວຽງຈັນນີ້ມີປະຫວັດສາດຕິດພັນກ່ຽວກັບນາກຢູ່ເຈັດຕະກຸນ, ຊຶ່ງໃນນັ້ນແຫຼະ ນັບຕັ້ງແຕ່ບຸລີຈັນໄດ້ສ້າງເມືອງວຽງຈັນ ກໍແມ່ນສືບເນື່ອງຈາກອິດທິພົນກຳລັງຂອງພະຍາສຸວັນນະນາກໃນນາກເຈັດຕະກຸນ. ຈາກຫັ້ນມາຍົກເຈົ້າໄຊຍະເສດຖາທິລາດໄດ້ສະຖາປະນາຈາກເມືອງຈັນທະບູລີມາເປັນນະຄອນຫຼວງວຽງຈັນນີ້ ກໍໄດ້ມີຊື່ເປັນເມືອງເອກຂອງນະຄອນຫຼວງວຽງຈັນ ຊື່ວ່າເມືອງສີສັດຕະນາກ.